ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍ. ບັນຍາກາດຍາມເຊົ້າພີ່ນ້ອງ ບັນຍາກາດຍາມເຊົ້າ ຕຽມລົງມາໃສ່ບາດ ເຫັນບໍ່ນີ້ ເທິງສາລານີ້ ເຫັນບໍ່ພີ່ນ້ອງ. ຢູ່ທາງເບື້ອງລ່າງພີ່ນ້ອງ ກະຫຼາຍ ກຳລັງຕຽມລົງມາໃສ່ບາດ ບຸນເດືອນ 10 ເພັງເດ້ພີ່ນ້ອງ. ຖືສາດຖືອັນນັ້ນລົງມານັ່ງເປັນທີ່ຮຽບຮ້ອຍ. ເດ້ ຜູ້ສາວກຳລັງຍ່າງມານີ້ ເຫັນບໍ່? ບັນຍາກາດຍາມເຊົ້າໆ ພີ່ນ້ອງ ມື້ນີ້ເປັນມື້ສຸດທ້າຍ. ຕັກບາດກຳລັງນີ້ ເຫັນບໍ່ພີ່ນ້ອງນີ້ ຫຼາຍ. ບັນຍາກາດຍາມເຊົ້າ ຕັກບາດແກ່ພະສົງໃນຕອນເຊົ້າໆ ຢູ່ບ້ານດົງມະກໍມື້ນີ້ ເຫັນບໍ່ພີ່ນ້ອງ? ນີ້ມີແຕ່ຜູ້ສາວງາມໆ ພີ່ນ້ອງ ເຫັນບໍ່ນີ້ນະ? ນີ້ ແຕ່ຜູ້ສາວງາມໆ ເດ້ນີ້ນະ. ມື້ວັນຈັນນີ້ ເຫັນບໍ່ພີ່ນ້ອງ? ບັນຍາກາດຍາມເຊົ້າໆ ໃນການຕັກບາດແກ່ພະສົງພີ່ນ້ອງ ນີ້ ເບິ່ງເດ້. ຢູ່ແຖວນີ້ກໍມີແຕ່ຜູ້ສາວນີ້ ມີແຕ່ຜູ້ສາວທັງນັ້ນເລີຍເດ້ນີ້ ນີ້ ລົງມາຕັກບາດ ບໍ່ເປັນ ເຫັນບໍ່ ມີແຕ່ໃບໜ້າຍິ້ມແຍ້ມແຈ່ມໃສ. ເປັນຂັ້ນຕອນສຸດທ້າຍ ມື້ສຸດທ້າຍ ຕັກບາດພີ່ນ້ອງ ກະມີຫຼາຍຄົນ ຍ່າບອກເລກວານນີ້ກໍ ປູ້ ຂ້ານ້ອຍຊື້ໂລດ ໄດ້ຕັ້ງຈິດຕັ້ງໃຈມາຕັກບາດ ມາຈັງຫັນ. ມື້ນີ້ເປັນບັນຍາກາດຕອນເຊົ້າຢູ່ດົງມະກໍພີ່ນ້ອງ. ຖາມວ່າເຮັດຫຍັງບໍ່ແວ່ເຂົ້າວັດວານນີ້ ລາວກໍບອກລະ ບໍ່ແວ່. ເບື້ອງນັ້ນຊິເປັນບາດກໍ່ສ້າງປະຈຳບ້ານ ເພາະວ່າຢູ່ບ້ານນີ້ບໍ່ມີຄູບາ ບໍ່ມີຈົວ ຖືວ່າອາໄສຄູບາບ້ານອື່ນ ກະຖືວ່າເປັນພໍ່ອອກ ເປັນຜູ້ອຸ້ມບາດ ເລາະບິນບາດ ເປັນບາດກໍ່ສ້າງເດີພີ່ນ້ອງເດີ. ລວຍເງິນລວຍທອງ. ກູມັກໄດ໋ ກູມັກໄດ໋ ລູກພໍ່ໃຈໃຫຍ່ໄດ໋ ກູມັກໄດ໋ນ້ອງຫຼ້າ ກູມັກ ມີງູພ້ອມເດີນ້ອງຫຼ້າ ເທິງຫົວໄດ໋ ເທິງຫົວເດີນ້ອງຫຼ້າ ຢ່າລືມຢ່າພາດເລກງູ ວັນຈັນເລກງູ. ຖືວ່າຫຼາຍພີ່ນ້ອງ ຫຼາຍ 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 ນີ້ຮອບວັດເລີຍນີ້ນະ ນີ້ເຫັນບໍ່ນີ້ ຖືວ່າຮອບເປັນເລກສູນງາມໆ ນີ້ ລຽນກັນເປັນແຖວເປັນແຖວ. ແມ່ນຫຍັງ ຊີ້ຫຍັງອັນນະຫະ? ເລກວັນຈັນ ເລກວັນຈັນ ງູ ເອົ້າ ເອີ ເຫັນງູກໍຊິວ່າເລກງູເລີຍເນາະ. ແມງມັນຈະເຮັດຢູ່ນາ ນີ້ເບິ່ງນຳກົກເຂົ້າ ຖືວ່າຮອບ ຖືວ່າຮອບຮຽບຮ້ອຍພີ່ນ້ອງ ໃນການບິນບາດຂອງພະສົງ ຖືວ່າຮອບຮຽບຮ້ອຍ. ຫຼັງຈາກບິນບາດຮຽບຮ້ອຍ ເພິ່ນກໍມາຢາດນ້ຳ ນີ້ ອັນນີ້ກໍຄືພິທີທາງພຸດທະສາສະໜາເດີພີ່ນ້ອງ ແຕ່ລະທ້ອງຖິ່ນ. ໄດ້ມາທຳບຸນບໍລິຈາກມື້ນີ້ ກໍຂໍໃຫ້ມີໂຊກມີໄຊ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງເດີ ໃຫ້ໄດ້ຮັ່ງມີ ໃຫ້ໄດ້ເປັນເສດຖີ ມີເຂົ້າຂອງເງິນທອງມະຫາເສດຖີເດີ ໃຫ້ໄດ້ນັ່ງກິນນັ່ງທານ ຈະມີສະບາຍມະຍືນມະຍືນດ້ວຍເຖີດ. ກໍຖືວ່າຈົບພິທີໃນການຕັກບາດພີ່ນ້ອງ. ໃນຕອນເຊົ້າ ຫຼັງຈາກເຮັດພິທີຮຽບຮ້ອຍ ຫຼັງຈາກຈົບຮຽບຮ້ອຍແລ້ວກະນີ້ ພໍ່ອອກແມ່ອອກ ຫຼືວ່າຍາດຕິພີ່ນ້ອງທັງຫຼາຍນີ້ ກະໄດ້ພາກັນເຂົ້າ ໃສ່ເຂົ້າບູຊາຕາມຕົ້ນໄມ້ເດ້ພີ່ນ້ອງ ເຫັນບໍ່? ໄດ້ໃສ່ເລາະ ໃສ່ເຂົ້າບູຊາ. ບັນຍາກາດເຫັນບໍ່ພີ່ນ້ອງນີ້ ພາກັນເລາະໃສ່ເຂົ້າບູຊາ ຫຼັງຈາກຈົບໃນການອັນບິນທະບາດຂອງພະສົງແລ້ວກະ ໄດ້ເລາະໃສ່ເຂົ້າບູຊາຕາມຕົ້ນໄມ້ ຕາມຫຼັກບູຊາຕ່າງໆ ນີ້ ຖືວ່າເປັນເຂົ້າບູຊາ ບູຊາຄຸນ ອັນນີ້ຮຽກວ່າບູຊາຄຸນ ຄຸນພຸດໂທ ທຳໂມ ສັງໂຄ ຄຸນພໍ່ຄຸນແມ່ ຄຸນຄູບາອາຈານ ຄຸນສິນຄຸນທຳ ໄດ້ໃສ່ເຂົ້າບູຊາ. ຫຼັງຈາກໃສ່ບາດແລ້ວກໍມາຢາດນ້ຳພີ່ນ້ອງ ນີ້ ທຸກຄົນກໍພາກັນມາຢາດນ້ຳຕາມສະຖານທີ່ຕ່າງໆ ຕາມຕົ້ນໄມ້ ຕາມໃບສີມາ ນີ້ ກໍໄດ້ມາຢາດນ້ຳ ເພື່ອອຸທິດສ່ວນບຸນສ່ວນກຸສົນທີ່ເຮົາເຮັດເຮົາທຳ ທີ່ເຮົາສ້າງ ອັນນີ້ພີ່ນ້ອງ. ນາງຢາກເບິ່ງ. ທຸກໆຄົນກໍພາກັນມາຢາດນ້ຳພີ່ນ້ອງ ຕາມສະຖານທີ່. ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ພໍ້ກັນຄລິບໜ້າ.